ຊິໄດ້ຕັດອອກເບິດເລີຍເດ້ນີ້ເນາະ. ຕົ້ນງິ້ວ ຕົ້ນອັນນີ້ ໃຫ້ມັນກ້ຽງແຖວນີ້. ຜູ້ໃດລະຜູ້ຈົດຜູ້ຂຽນຈື່ແດ່ເດີ. ຈົດ ຜູ້ໃດຂຽນນະ ຜູ້ໃດຈົດນະ. ຈື່ນຳກັນນີ້ແຫຼະ. ຈື່ຊ່ອຍກັນ ສີ່ມຸມສີ່ຄົນ. 9 ແມັດ. 9 ແມັດ. ຈື່ ນີ້ມັນກໍຈື່ໄປຕັກເລີຍ. ຂຽນບໍ່ຖືກ ປີນີ້ເດ້. ແຕ່ດີຂ້ອຍຊື້ຫຼາຍໃບເນາະ. ຄັນຂ້ອຍຊື້ສອງໃບນັ້ນ ໂອ້ໂຫຍ. ອັນນີ້ກັນໄວ້ ກັນໄວ້ ກັນໄວ້ກໍແກ້. ໂອເຄ ໂອເຄ. ນັບເບິ່ງກ່ອນໄດ໋. ນັບເບິ່ງກ່ອນ ໃຫ້ນັບກ່ອນ. ນັບໂລດ ນັບໂລດ. ໃຫ້ເພິ່ນຖືກ່ອນ. ນັບກ່ອນເພິ່ນນະ ຈະໄດ້ບໍ່ພົກບໍ່ພໍ. ແມ່ນ. ອັນນີ້ຄ່າທຳນຽມເດີພີ່ນ້ອງ ຄ່າທຳນຽມ ທັງພໍ່ທັງນີ້ແຫຼະ ເຖົ້າແກ່ນາຍໂຮມເພິ່ນມາເປັນສັກຂີພະຍານ ເຮົາກໍຕ້ອງຈ່າຍຕາມທຳນຽມ ທຸກໝ່ອງທຸກບ່ອນນະເນາະ. ໜຶ່ງ ສອງ ສາມ ຈົບໄດ້ແລ້ວ ຢ່າຟ້າວ ຈົບໄດ້ແລ້ວ. ສາມ ສີ່ ຈົບໄດ້ ຫ້າ ຫົກ 650,000 50 ກັບ 50 ກັບ ໃສ່ອີກ 20,000 ເພື່ອຊິໃຫ້ຮອດ 670,000 ເນາະ ເພາະວ່າເລດຕອນນີ້ເງິນບາດລົງໃຫ້ເວລາ ວຽກໃຫ້ຈົນເບິດມື້ ແມ່ນ ຕັ້ງແຕ່ເຊົ້າຈົນຮອດທ່ຽງເລີຍ. ຍັງວ່າ ໂອ້ ເຮົາກໍວ່າມາໄວທີ່ສຸດເລີຍ ພີ່ນ້ອງ. ເອົາ ຂໍຢາຍອັນນີ້ໃຫ້ເລີຍເດີ. ເປັນຫຍັງ? ຂອບໃຈ ຂອບໃຈ ຢູ່ດີມີແຮງ ລ່ຳລວຍ. ສາທຸ ອາຍຸໝັ້ນຂວັນຍືນ. ເອົາ ພໍ່ ກາບທັກທາຍສະບາຍດີເດີ ພໍ່ແມ່ປ້າລຸງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງຈະມາແຈ້ງຂ່າວດີຂອງນ້ອງນົກ ພໍ່ແມ່ພີ່ນ້ອງນະ ເຊິ່ງກໍຖືວ່າເປັນວັນທີ່ລໍຄອຍມາຫຼາຍວັນ ພໍ່ແມ່ພີ່ນ້ອງ. ມື້ນີ້ກໍຖືວ່າເປັນຂ່າວດີຂອງນ້ອງນົກ ແລະກໍຄອບຄົວເພິ່ນ. ບ່າວນົງກໍດີອົກດີໃຈທີ່ໄດ້ມາເປັນສະພານບຸນໃຫ້ເພິ່ນ ພໍ່ແມ່ພີ່ນ້ອງ. ເມື່ອກ່ອນນີ້ກະຖ່າຍຊີວິດຂອງເພິ່ນນັ້ນແຫຼະ ບັງເອີນໄປດົນບັນດານໃຈແມ່ເພິ່ນ ຜູ້ທີ່ຢູ່ຕ່າງປະເທດ ເພິ່ນກໍບໍ່ເຄີຍຊ່ອຍຄົນທຸກຍາກແບບນີ້ຈັກເທື່ອປານໃດ. ເທື່ອນີ້ເປັນເທື່ອແລກນະ ພໍ່ແມ່ພີ່ນ້ອງ. ປົກກະຕິເພິ່ນຈະຊ່ອຍວັດຊ່ອຍວາ ເຮັດວັດເຮັດວາ ພັດທະນາວັດ ແຕ່ມື້ນີ້ບັງເອີນບ່າວນົງໄປຖ່າຍ ແລ້ວລົງເພຈ ເພຈບ່າວນົງເດີ ພໍ່ແມ່ພີ່ນ້ອງ ເພຈບ່າວນົງ. ເພິ່ນໄປເຫັນຫັ້ນແຫຼະ ຄລິບແລກໆນັ້ນແຫຼະ ເພິ່ນເຫັນແລ້ວເພິ່ນດີຕົນສົງສານ ເພິ່ນກໍເລີຍຊ່ອຍເຕັມທີ່ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ບ່າວນົງກໍເລີຍຊິມາພາພໍ່ແມ່ພີ່ນ້ອງມາເບິ່ງດິນດອນຕອນຫຍ້າບ່ອນທີ່ຈະຊື້ ແຕ່ວ່າບາງຄົນກໍວ່າຢ່າຟ້າວຊື້ ເພາະວ່າມັນ ຫາເບິ່ງບ່ອນໃໝ່ ເພາະວ່າມັນເປັນດິນປິດຕາ ດິນຕາປິດ ບອກເພິ່ນວ່າຈັ່ງຊີ້ແຫຼະ ມັນເຮັດໃຫ້ບໍ່ມີທາງເຂົ້າທາງອອກ. ແຕ່ ນະ ປັດຈຸບັນນີ້ກະຍັງບໍ່ມີຜູ້ໃດເຮັດຮົ້ວເຮັດສວນໃສ່ ແຕ່ອະນາຄົດອາດບໍ່ແນ່ ພໍ່ແມ່ພີ່ນ້ອງ ອາດຈະເນາະ ທຸກຢ່າງມັນກະມີການປ່ຽນແປງ 5 ປີ 10 ປີ ມັນກະມີການປ່ຽນແປງເປັນທຳມະດາ. ເພິ່ນກໍເລີຍວ່າຢ່າຟ້າວຊື້ ບາງຄົນ ບາງທີ່ເພິ່ນຄອມເມັນມາ ແຕ່ແມ່ເພິ່ນກໍມີຈຸດປະສົງວ່າ ເອົ້າ ເປັນຈັ່ງໃດກໍຢ່າມັນ ກໍຂໍໃຫ້ເພິ່ນມີດິນຢູ່ ດິນດອນຕອນຫຍ້າ ພໍໄດ້ປຸກເຮືອນໃຫ້ເພິ່ນຢູ່ກ່ອນ ອະນາຄົດຈັ່ງວ່າກັນໃໝ່. ຄັນມີທຶນມີຮອນ ເພິ່ນອາດຈະຊື້ຖະໜົນຫົນທາງນ້ອຍໆ ແມັດໜຶ່ງ ວາໜຶ່ງ ໃຫ້ສ່ຳນີ້ນະ ພໍໄດ້ຍ່າງເຂົ້າຍ່າງອອກເນາະ ພໍໄດ້ມີມໍໄຊເຂົ້າອອກໄດ້ ອະນາຄົດ ພໍ່ແມ່ພີ່ນ້ອງ. ອັນນີ້ເວົ້າເຖິງອະນາຄົດ ປັດຈຸບັນນີ້ກະອີກຫຼາຍປີແລ້ວ ພໍ່ແມ່ພີ່ນ້ອງ ເພື່ອຊິຈະເຮັດຮົ້ວເຮັດສວນຕາມເບິ່ງ ເພື່ອເພິ່ນຊິເຮັດ ອັນເຮັດຮົ້ວຄັກແນ່ນະ ຄືຊິຫຼາຍປີຢູ່ດອກ ຕາມເບິ່ງດອກວ່າ ພໍ່ແມ່ພີ່ນ້ອງ. ແຕ່ຄວາມເປັນຈິງກະ ບ່າວນົງຢູ່ນີ້ກໍເກືອບ ໂອ້ ເກືອບຕັ້ງແຕ່ນ້ອຍຈົນໃຫຍ່ ແຖວນີ້ກໍຍັງບໍ່ມີຮົ້ວມີສວນ ພໍ່ແມ່ພີ່ນ້ອງ ຍັງບໍ່ມີຮົ້ວກັ້ນ ນອກຈາກເຫັນດິນແບບບ້ານທີ່ເປັນດິນແດ່ ບ້ານດິນບ້ານນີ້ເພິ່ນກໍຈະເຮັດຮົ້ວເຮັດສວນຄືແບບນີ້ໄວ້ພີ່ນ້ອງ ຄົນທີ່ມີຊັບສິນເງິນທອງເພິ່ນກໍຈະເຮັດ ອະນາຄົດກໍບໍ່ແນ່ຄືກັນໝ່ອງນີ້ເນາະ. ເອົ້າ ມື້ນີ້ກໍເລີຍມາແຈ້ງຂ່າວດີໃຫ້ເພິ່ນ ຊິມາຖາມຂ່າວຄາວວ່າເພິ່ນຕຽມພ້ອມແລ້ວບໍ່ ໃຫ້ພີ່ນ້ອງມື້ນີ້ເນາະ. ໄປ ມື້ນີ້ກໍຖືວ່າອາກາດດີ ໃຫ້ພີ່ນ້ອງ ອາກາດດີແນ່ ມາກັບບ່າວບາງເຊັ່ນເກົ່າເຊັ່ນເຄີຍ. ສະບາຍດີ ສະບາຍດີ ມານຳກັນ ມານຳກັນຄືເກົ່າມື້ນີ້ເນາະ. ໂດຍ ປະບໍ່ໄດ້ເວີຍພີ່ນ້ອງ ມາຜູ້ດຽວບໍ່ໄດ້. ຊ່ວງນີ້ຍາມຕົກມາຍາມແລ້ງ ໄປຜູ້ດຽວວ່ອງໆນີ້ ຫ້ວຍ ອັນຕະລາຍເດ້. ລູກພີ່ເຮົາ ເອົ້າ ເຮົາໄປຫານ້ອງນົກດີກວ່າເນາະ. ໂດຍ ໂດຍ ໄປເຊີໄພຣສ໌ ມື້ວານນີ້ກໍເຊີໄພຣສ໌ໄປແລ້ວ ມື້ນີ້ມາເຊີໄພຣສ໌ອີກເດ້. ໄປບໍ່? ໂອເຄ ໄປ ເພິ່ນຮູ້ຢູ່ບໍ່ເນາະ? ເອົ້າ ຢ້ານບໍ່ຮູ້ແລ້ວ. ໄປ ໄປ ເອົາ ໄປພີ່ນ້ອງ ສະບາຍດີ ສະບາຍດີ ສະບາຍດີອ້າຍ ອ້າຍຫຼ້າຄຳແພງ. ມື້ນີ້ບໍ່ໄດ້ອອກນາເຜົາຖ່ານບໍ່? ບໍ່ໄດ້ຕຽມໄມ້ບໍ່? ສະບາຍດີແມ່. ສະບາຍດີ ສະບາຍດີ. ເອີຍ ນັ່ງຮອດຂີ້ດິນ ໃຫ້ລູກເຂີຍນັ່ງຢູ່ເທິງເນາະ. ຮັກລູກເຂີຍເລ່ນນີ້ຊັ້ນ. ສະບາຍດີລະ. ສະບາຍດີ ສະບາຍດີ. ໃສ່ເສື້ອງາມແທ້ມື້ນີ້. ໂດຍ ຍາມມານີ້ລະ ຍາມມານີ້. ໃສ່ເສື້ອງາມ ເສື້ອງາມປານແຕ້ມເລີຍ ພີ່ນ້ອງ. ໄປ ໄປພີ່ນ້ອງ. ສະບາຍດີ. ເປັນຈັ່ງໃດມື້ນີ້? ພໍ່ບາກພໍ່ບ້ານເພິ່ນກໍບອກແລ້ວບໍ່? ບອກແລ້ວ. ເພິ່ນຕຽມຄັກແນ່ແລ້ວເນາະ. ໂດຍ ເພິ່ນຕຽມແລ້ວ ເຮົາບອກແລ້ວ. ເພິ່ນກໍຊິມີເອກະສານຄັກແນ່ເນາະ. ພໍດີມາຊ້າແດ່ໜຶ່ງ ຈັກວ່າເພິ່ນຖ້າແຕ່ເຊົ້າ ບໍ່ຈັກ 10 ໂມງພໍດີເດ້ນີ້. ໂດຍ ເຂົາບອກດີ 9 ໂມງ. ພໍດີວ່ານີ້ໄດ້ຍິນເອື້ອຍນ້ອງເພິ່ນວ່າ ເຜື່ອເພິ່ນຊິຊ່ວງກໍປະມານ 7 8 ໂມງພຸ້ນລະ ເພາະວ່ານີ້ມີງານດອງເນາະ. ໂດຍ ມີງານດອງເພິ່ນກໍສັງສັນທຳມະດາໄປພີ່ນ້ອງ ເພິ່ນກໍເລີຍຢາກໃຫ້ມາສວຍໆ ໃນບ່າວນົງກໍເລີຍມາສວຍ ພໍດີໄປທຸລະຢູ່ໃນເມືອງ ໄປທຸລະໃຫ້ນ້ອງເພິ່ນນີ້ແຫຼະໄປພີ່ນ້ອງ. ມື້ນີ້ກໍຊິມີຂ່າວດີໃຫ້ເພິ່ນ ດີໃຈບໍ່ລອຍ ຊິໄດ້ດິນແລ້ວໄດ໋. ໂດຍ ດີໃຈເນາະ. ຊິໄດ້ປຸກເຮືອນຫັ້ນແຫຼະ ບໍ່ມີເຮືອນເອົາດິນໄວ້ກ່ອນເນາະ. ໂດຍ ເດີ ໄປ ເຮົາໄປຫາເພິ່ນແລ້ວບັດນີ້. ໄປຫາພໍ່ບ້ານບໍ່? ໄປບອກແມ່ເພິ່ນພໍ່ບ້ານ ໄດ້ໃຫ້ເພິ່ນມາພີ້ບໍ່? ໃຫ້ເພິ່ນມາພີ້ແລ້ວຊັ້ນ ໃຫ້ເພິ່ນໄປແທກໄປວັດຄັກແນ່. ໂດຍ ນັ້ນແຫຼະ ໄປເອົາພໍ່ບ້ານແລ້ວໄປ ເອົາພໍ່ບ້ານໄປເບິ່ງດິນເລີຍ. ໄປຊັ້ນ ບ່າວນົງກໍບໍ່ໄດ້ອາລຳພະບົດ ບໍ່ໄດ້ອາລຳພະບົດຫຼາຍພີ່ນ້ອງ ເພາະວ່າເຮົາກໍຟ້າວຄືກັນເນາະ. ເປັນຈັ່ງໃດບໍ່ ນອນນະ ຄັກບໍ່? ຄັກບໍ່? ນຸ້ມບໍ່ນະ? ຄັກ ຄັກ ນຸ້ມ ໂດຍ ນຸ້ມ. ໂດຍ ໃສ່ເສື້ອໃໝ່ຄັກເລີຍ ງາມເລີຍບັດນີ້ເນາະ. ຊົງເດ້ ຄືບໍ່ໃສ່ໃໝ່? ໃສ່ຕົວໃໝ່ເດີ ມື້ໜ້າເດີ. ເກີບເຈົ້າເດ້ ໃສ່ຢູ່ບໍ່ເກີບເຈົ້າ? ບໍ່ໄດ້ໃສ່. ນ້ອງເພິ່ນກໍບໍ່ຄ່ອຍໄດ້ໃສ່ເກີບປານໃດລະ ແຕ່ຄິດເນາະ ເສຍດາຍເດ້ ຖ້າບໍ່ໃສ່ເກີບ. ຈັ່ງໃດເພິ່ນໄປນຳພໍ່ບ້ານມາ ໄປພີ່ນ້ອງ. ໄປ ນີ້ ແມ່ເຖົ້າເພິ່ນກໍກຳລັງຈີ່ກະປອມບໍ່? ເມື່ອກິນຂຽດແລ້ວມາກິນກະປອມບັດນີ້. ບໍ່ ເຮົາກະປອມກໍບໍ່ໄດ້ກິນໄດ້ລູກເອີຍ. ໂອ້ ກະປອມກະຄະລຳ. ໂອ້ຍນະ ນີ້ຈີ່ໃຫ້ເພິ່ນ. ໃຫ້ຊ່ວຍບໍ່? ໃຫ້ຊ່ວຍ ຈີ່ໃຫ້ພໍ່ເຖົ້າເພິ່ນໄປພີ່ນ້ອງ. ດຽວໄປຖາມພໍ່ເຖົ້າເພິ່ນກ່ອນ. ພ້ອມແລ້ວເດ້ເນາະ. ເພິ່ນຕ້ອງຕຽມອີ່ຫຍັງແດ່ຊັ້ນ? ເພິ່ນຕ້ອງເອົາຫຍັງແດ່ ເຊັນຄັກແນ່ບໍ່? ເປັນລາຍລັກອັກສອນດິນນັ້ນແຫຼະ. ຕົວນີ້ນະ ແມ່ນ ນີ້ແຫຼະ ຕ້ອງເອົາ ແລ້ວລຸງແລ້ວກໍເອົານີ້ແຫຼະ ຫົວໜ້າເພິ່ນ. ແລ້ວໄປໄດ້ພໍ່ບ້ານ ບ້ານນີ້ ທ້ອງນານີ້. ເຮົາອອກແລ້ວເປັນແນວໂຮມນະ ເຮົາເວົ້າໄປມາ. ໂອ້ ເປັນແນວໂຮມແລ້ວ. ເປັນໂຮ ປັນທີ່ປຶກສາຫາລືໃຫ້ເພິ່ນ. ເອີ ແນວນັ້ນ. ເຂົາຂາຍດິນຂາຍດອນໃຫ້ກັນນີ້ ເຂົາຕ້ອງເຮັດຈັ່ງໃດແດ່? ຈັກເຮົາຊິຖາມເບິ່ງຊິວ່າ ອັນນີ້ ນີ້ ນັ້ນກໍນ້ອງມີ ນ້ອງຜູ້ນີ້ນີ້ ເປັນນາຍບ້ານ. ນ້ອງແມ່ເພິ່ນນີ້ ນ້ອງຜູ້ນີ້. ເອີ ນ້ອງເພິ່ນເປັນນາຍບ້ານ ກັບລົງມານີ້. ໂອ້ ແສງແກ້ວ ນ້ອງຜູ້ນີ້. ນ້ອງກໍຈະວ່າອັນນີ້ຜູ້ດຽວໆນີ້ແຫຼະ. ໂອ້ ກໍຜູ້ດຽວກໍຜູ້ດຽວເນາະ. ຜູ້ດຽວກໍພໍແລ້ວ ຜູ້ດຽວເນາະ. ຈັ່ງໃດ ບໍ່ເອົາຫຼາຍແລ້ວ ເອົາຜູ້ດຽວກໍພໍແລ້ວ. ເອີ ເພິ່ນມາແລ້ວ ເພິ່ນມາສອງຄົນນີ້ບໍ່? ບໍ່ແລ້ວ ຍັງຖ້ານາຍບ້ານເພິ່ນ. ໂອ້ ບ້ານນີ້ ນາຍບ້ານຜູ້ທີ່ ເຂົ້າມານັ້ນ. ໂອ້ ມີຫ້ອງໜຶ່ງ ຫ້ອງສອງເນາະ. ແມ່ນ ໂດຍ ໂດຍ ໂດຍ. ແມ່ນໆ. ເອົາ ສະບາຍດີ. ໂດຍ ສະບາຍດີ ສະບາຍດີອ້າຍ. ໂດຍ ສະບາຍດີ. ໂອ້ ຂ້ອຍຊິມາແທກຄັກແນ່ເດ້ມື້ນີ້ໄດ໋. ແມ່ນ. ເອີ ເຮັດໃຫ້ແລ້ວມື້ນີ້ໂລດເນາະ. ນັ້ນເລີຍ ໃຫ້ມັນແລ້ວຈົບເຈື່ອຊະ. ເອີ ຖ້າດົນໄປມັນຊິຍືດຊິຍາວ. ຈັກວ່າຖ້າແຕ່ດົນບໍ່ຈັກ ຖ້າແຕ່ເຊົ້າພຸ້ນບໍ່? ແມ່ນ. ປາດ ຖ້າແຕ່ເຊົ້າ. ກໍຄິດ ນາຍບ້ານເພິ່ນຈົນບໍ່ໄດ້ໄປແລ້ວ ເພິ່ນກໍ ເອີ ຂໍໂທດຂໍອະໄພຫຼາຍໆ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ແມ່ນຫຍັງດອກ ກໍຄິດວ່າ 9 ໂມງເດີ. ແມ່ນ. ເພື່ອມາຮອດກໍ 10 ໂມງວ່າ ຢ້ານວ່າມື້ວານນີ້ ອັນສັງສັນງານດອງດອກວ່າ. ແມ່ນ. ເອີ ຢ້ານຍັງບໍ່ທັນຊ່ວງ. ມັນຍັງ ເອີ ກໍທຳມະດາແຫຼະພີ່ນ້ອງ ແຟນພີ່ນ້ອງ ງານແຕ່ງພີ່ນ້ອງເຮົາກໍ ປະບໍ່ໄດ້ ຖິ້ມ ບໍ່ໄດ້ ປະບໍ່ໄດ້ ຖິ້ມບໍ່ໄດ້. ແມ່ນ. ທີ່ເພິ່ນທີ່ໂຕ. ໂອ້ຍ ແມ່ນມັນແຫຼະ. ເລີຍເຮົາກະຢູ່ ເພິ່ນທີ່ໂຕເຮັດແນວໃດ ຈຳເປັນແລ້ວ. ມື້ນີ້ກະ ຢູ່ໃນບ້ານ ຢູ່ໃນເມືອງ ເບິ່ງໝູ່ ຢູ່ບ້ານ ເບິ່ງຄູ່ກັນໃຫ້ເຮັດແນວໃດ. ແມ່ນແລ້ວ ແນວມັນຖືກ ແນວມັນຊິຜິດ ເຮົາກໍບໍ່ເອົາເລີຍ. ໂດຍ ຖືກ ຖືກ ຖືກ. ເອີ ເປັນໃດ ຍັງຖ້າໃຜນີ້? ຖ້າອັນນັ້ນແຫຼະ ເອີ ຜູ້ແທກວັດຄັກແນ່ ຜູ້ໃດແຫຼະ? ຜູ້ໃດອະ? ຜູ້ນັ້ນຍັງ ຜູ້ນັ້ນຍັງຢູ່ພຸ້ນບໍ່? ເອີ ເອີ ເບິ່ງຊິຍັງລ້າງຫາເບິ່ງກ່ອນ. ໂດຍ ໂດຍ ໂດຍ. ເຈົ້າຊື້ມາບໍ່ໃບ? ທາງນີ້ບໍ່ມີບໍ່? ໂອ້ ຊື້ໃບຕົວນັ້ນຄັກແນ່ໃບ. ໂອ້ ໂອ້ຍ ເມື່ອກີ້ກໍລືມ ຍັງວ່າຟ້າວແຕ່ມາພີ້ ລືມມາຊື້. ຄົນຍັງຫັ້ນນະ ແບບລັກສະນະວ່າ ມັນມີໃບຫຍັງ? ວ່າຊະ ເວົ້າເຖິງຊື້ ໃບຊື້ຂາຍ ໃບແບ່ງປັນດິນ. ເອີ ໃບແບ່ງປັນດິນ. ໂອ້ ມັນບໍ່ເວົ້າເລື່ອງຂາຍນະ ເວົ້າເລື່ອງຂາຍມັນບໍ່ໄດ້ ຂາຍ ຄືກັນ ແຕ່ວ່າມັນຂາຍມັນກໍແນວໜຶ່ງ ມັນກໍລາຄາສູງ. ໂອ້ ມັນກໍທຳມະດາ. ອັນນີ້ໃບແບ່ງປັນດິນ ໂອນກຳມະສິດນະ. ເອີ ໂອນກຳມະສິດໃຫ້. ໃບໂອນກຳມະສິດ ສະແດງວ່າບໍ່ມີຊັ້ນເນາະ. ບໍ່ມີແລ້ວ ມັນເຮັດກໍໄດ້ຢູ່ ມັນບໍ່ຄັກ. ແຕ່ມັນໄດ້ສອງໃບກຳມະສິດ ເຈົ້າແດ່ຂ້ອຍແດ່. ຜູ້ຊື້ກັບຜູ້ຂາຍເນາະ. ແມ່ນ. ມັນບໍ່ກະທົບຕໍ່ໜ້າ. ແມ່ນແຫຼະ ຕໍ່ໜ້າມັນ ຂ້ອຍກໍລືມແລ້ວ ມັນຊິບໍ່ໄດ້ໄປຊື້ບໍ່ບັດນີ້? ຊື້ແຫຼະ ໄປຊື້ຕະແລວ ຕະແລວພຸ້ນບໍ່? ເມືອງຊົນນີ້ກໍມີຢູ່ບໍ່? ຮະ ເອກະສານ ເອກະສານກໍໄດ້ ໄດ້ ມີໝົດແຫຼະ ກະຖາມ. ໂອ້ ໃບອັດເອກະສານ ບ່ອນຫ້ອງເຂົາອັດເອກະສານ. ໂດຍ ໂດຍ ໂດຍ. ໃບໂອນກຳມະສິດວ່ານັ້ນ. ເອີ ໃບໂອນກຳມະສິດ ແມ່ນໆ. ບໍ່ຕ້ອງເວົ້າວ່າໃບຊື້ຂາຍດິນ ມັນບໍ່ໄດ້ ຜິດຕໍ່ລະບຽບ. ໂອເຄ ໂອເຄ. ປ້າ ມັນຊິບໍ່ໄດ້ໄປອີກບໍ່ລະເຮົາ? ຖ້າໄດ້ບໍ່ລະ? ກໍຈຳເປັນແຫຼະເນາະ ໄປໃສ. ຈຳເປັນແຫຼະ ໄປວຽກກັນ. ເອີ ແຟນພີ່ນ້ອງ ໂອ້ຍ ໄປກັບບໍ່ດົນນະ ເນາະ. ເອົາໆໆ ແຟນພີ່ນ້ອງ ເຮົາກໍຊິໄດ້ໄປກ່ອນແລ້ວຊັ້ນ ໄປຊື້ກ່ອນແລ້ວຊັ້ນເນາະ. ເອີ ມັນຈຳເປັນແລ້ວເດ້ ເພາະວ່າເມື່ອກີ້ກໍລືມອີ່ຫຼີ ບໍ່ແມ່ນຫຍັງ ເຮົາກໍຟ້າວມາທາງນີ້ແດ່. ເອີ ແລ່ນໜ້າແລ່ນຫຼັງ ໂຕ ອ່ະ ໄປພີ່ນ້ອງ ປົກກະຕິນີ້ເພິ່ນຊິຂຽນ ແຕ່ວ່າມັນກໍບໍ່ຄັກປານໃດເນາະ. ຂຽນ ຂຽນກໍບໍ່ຄັກ ແນ່ນອນປານໃດ. ໂດຍ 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 ໂດຍ. ອ່ະ ໄປພີ່ນ້ອງ ຖ້າປັບ ຖ້າອັນຮັບຊົມບັນຍາກາດຕອນອີກຕອນໜຶ່ງໄປພີ່ນ້ອງນະ. ບ່າວນົງກໍບໍ່ໄດ້ຊື້ມາຊ້ຳ ຊິໄດ້ແລ່ນໄປໃນເມືອງອີກແລ້ວບາດ. ເອີ ຊື້ອັນນັ້ນບໍ່? ເອີ ໃບກຳມະສິດ ພີ່ນ້ອງ. ເອົ້າ ຖ້າເບິ່ງບັນຍາກາດຕອນຕໍ່ໄປ. ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ບ່າວນົງແລ່ນໄປຊື້ເອກະສານຄັກແນ່ ພໍ່ແມ່ພີ່ນ້ອງ ເພິ່ນກໍໄດ້ ໂອ້ ຝັງຫຼັກຄັກແນ່ເລີຍເດ້ນີ້. ໂອ້ ໂຕ ຄ້າຍໆວ່າເພິ່ນໝາຍໄວ້ແລ້ວ ແຕ່ເຮົາຍັງບໍ່ທັນແທກຄັກແນ່ ເພື່ອໃຫ້ມັນມີຕົວເລກຄັກແນ່ນະ ເພື່ອມັນມີລາຍລັກອັກສອນ ເພື່ອຊິໄດ້ຈົດລົງໃນເອກະສານຄັກແນ່. ແຕ່ວ່າເພິ່ນກໍໝາຍໄວ້ແລ້ວວ່າຊິຂາຍເຄື່ອງນີ້ ເຄື່ອງນີ້ ເພິ່ນຊິຂາຍຄ່ານີ້ຫາຄ່ານີ້ເນາະ. ເຮີ້ຍ ຢ່າວ່າບໍ່ມີດາ. ເອົາແຕ່ພຸ້ນໄປພຸ້ນອີກ. ເອີ ເອົາໄປ ເອົາແຕ່ ຜູ້ໃດມີຕະລັບແມັດກໍຢືມແດ່. ບໍ່ມີໄດ້. ເອົາແລ້ວ ຕາໂຕ ນີ້ກໍໄດ້ຢູ່ແລ້ວ. ຮະ? ກໍໄດ້ ໄດ້. 11 ເມັດປາຍໆ. ທາງນີ້ນະ 11. 11 ປາຍໆ. ແມ່ນ ຕົວນັ້ນພໍດີ 11 ເຕັມເລີຍເນາະ. ຕົວນີ້ ຕົວນັ້ນ 11 ເຕັມ. 11 ປາຍໆ. ທາງນີ້ 12 ທາງນີ້ 12 ທາງນີ້ 12 ຄືກັນກັບບໍ່ຈັກຝັ່ງ. ເອົາແຕ່ງາມັນອອກ ລິແຕ່ງາມັນອອກ. ໂດຍ ຫາກໍມາແຕ່ຊື້ເອກະສານ. ໂດຍ ສະບາຍດີ. ພໍດີວ່າບ່າວນົງເພິ່ນກໍຊິໄດ້ຊື້ເອກະສານມາແລ້ວເນາະ. ໂດຍ ແຕ່ລໍເບິ່ງຕອນທີ່ເພິ່ນນັ້ນຈ່າຍເງິນຈ່າຍຄຳມາແລ້ວ ພໍ່ແມ່ພີ່ນ້ອງ ເອົາ ເພິ່ນຈະຫຼຸດໃຫ້ໄດ້ສ່ຳໃດ ແລະ ເພິ່ນຊິເພີ່ມດິນໃຫ້ສ່ຳໃດເນາະ. ໂດຍ ກໍລໍຕິດຕາມເບິ່ງ. ຈັ່ງໃດ ບໍ່ມີອີ່ຫຼີບໍ່ຕະລັບແມັດກະ? ບໍ່ມີ ຢືມມາເລີຍ ຫາຢືມກ່ອນ ເພື່ອໃຫ້ເພິ່ນເຫັນຫັ້ນນະ. ເອີ ເຮົາເຮັດຄັກຫັ້ນແຫຼະ. ຂ້ອຍບໍ່ໄດ້ຖືມາ ທີ່ຈິງນະ ຂ້ອຍປະໃນລົດ. ໄປຢືມເອົາ ໄປຢືມເອົາ. ຢືມກ່ອນ ເດີ ເພິ່ງຕອດກົ້ນ. ເອີ ເພິ່ງໄດ້ຢູ່ນີ້. ເອີ ມີເພິ່ງໄດ້ຢູ່ຫັ້ນ. ນີ້ເພິ່ນກະ ອັນນີ້ຄັກແນ່ໄປພີ່ນ້ອງ ຖາກຕັດອອກແລ້ວ. ນ້ອງນົກເພິ່ນກະໄດ້ຕັດໝ່ອງນີ້ແຫຼະ ກະຊິວ່າບໍ່ໄດ້ກວມອັນນີ້ເດີພີ່ນ້ອງ ບໍ່ໄດ້ກວມເອົາບາດານເດ້. ບໍ່ໄດ້ກວມເອົາບາດານເພິ່ນວ່າ ໜ້າຈະປະມານນີ້ແຫຼະ ເພິ່ນບໍ່ໄດ້ກວມເອົາ ບໍ່ໄດ້ເອົາອັນນີ້ພ້ອມ ແຕ່ວ່າກະໄດ້ໃຊ້ຄືເກົ່າແຫຼະ ແຕ່ດົນໄປ ແປງໃຫ້ເພິ່ນເນາະ ແປງໃຫ້ເພິ່ນ ໃຫ້ເພິ່ນໃຊ້ຮ່ວມກັນ. ໄປໃຊ້ຂອງເພິ່ນຫຼາຍກໍຫ້ວຍ ກໍບໍ່ຄັກແຫຼະພີ່ນ້ອງເນາະ. ນີ້ກໍມີຫຼັກຄັກແນ່ແລ້ວໄດ໋ບັດນີ້ ມີຫຼາຍຫຼັກ ມີຫຼັກເສົາ ຝັງໄວ້ແລ້ວນີ້ ເພິ່ນຝັງໃຫ້ພ້ອມ ກໍຄືວ່າເຂດແດນນັ້ນແຫຼະ ເພິ່ນວ່າຊິຂາຍເຂດນີ້ ແຕ່ເຮົາຍັງບໍ່ທັນແທກຄັກແນ່ ໃຫ້ມັນເປັນລາຍລັກອັກສອນ ເພິ່ນຊິແທກອີກເທື່ອໜຶ່ງ ແຕ່ພີ່ນ້ອງ ອ້າຍ ທາງນີ້ຫັ້ນ ເອີ ພ້ອມຕັດແລ້ວເພິ່ນນະ. ເອີ ພ້ອມຖາກແລ້ວ. ເອີ ໄດ້ແລ້ວນີ້ ມັກຂອງຍອມ. ເອີ ປູກເອົາໃໝ່ເນາະ. ຈຳເປັນແລ້ວ ປູກເອົາໃໝ່ໄດ້. ເອີ ຜັກນີ້ກິນກັບລາບໄກ່ຄັກແລ້ວນີ້. ແມ່ນແລ້ວ. ແມ່ນ ໂອ້ ຊິໄດ້ຕັດອອກເບິດເລີຍເດ້ນີ້ເນາະ ຕົ້ນງິ້ວ ຕົ້ນອັນນີ້ ໃຫ້ມັນກ້ຽງແຖວນີ້. ດຽວຖ້າເພິ່ນ ເອີ ຖ້າເພິ່ນເອົາຕະລັບແມັດກ່ອນໃຫ້ພີ່ນ້ອງ. ເຮົາກໍລືມຖືມາ. ຕົ້ນອີຫຍັງອັນນີ້ເນາະ? ຕົ້ນ ເອີ ຂ້ອຍກໍບໍ່ ຕົ້ນນີ້ລຸງເຂົາ ໝາກເຍົາ ໝາກເຍົາ. ເອີ ຕົ້ນໝາກເຍົາ. ຕົ້ນໝາກເຍົາ. ເອີ ຕົ້ນໝາກເຍົາ ເວລາເຮົາເປັນໄອເປັນຈາມ ຖາກເອົານີ້ ເອົາ ໄປທາເກືອແລ້ວໄປ ປີ້ງໃສ່ຂີ້ຕາໄຟແລ້ວ ເຮົາແຊ່ນ້ຳແລ້ວກິນ ກໍພໍທຸເລົາໄດ້ນີ້ ກົກໝາກເຍົານີ້ ເປັນຢາເນາະ. ແມ່ນ. ໂອ້ ຢາໂບຮານໂບຮານ. ເອີ ພໍ່ແກ່ ພໍ່ແກ່ ໄອແກ່ນີ້ແຫຼະ ແມ່ນ ອັນນັ້ນ ຖາກເປືອກມັນ ຖາກເປືອກນີ້ ເຮົາເອົາເປືອກຕົວນອກນີ້ ຄືກັບປີ້ງນີ້ບໍ່? ຄືກັບປີ້ງນີ້ ແມ່ນ ເຮົາທາເກືອແລ້ວເຮົາໄປປີ້ງ ແຫ້ມໆ ແລ້ວເຮົາແຊ່ນ້ຳ ແລ້ວເຮົາ ກິນນ້ຳເນາະ ບັດນີ້ ແມ່ນ ເຢັນຄໍ ໄດ້ ເປັນ ເຫຼົ້າ ສະໝຸນໄພ ແມ່ນ ສະໝຸນໄພ ສະໝຸນໄພພື້ນບູຮານ ແຟນ ແຟນມາກໍມາແຕ່ບ້ານຄຳປະແນ ແຕ່ລາວໄປຊື້ຄວາຍ ແຕ່ຄົນມາແຕ່ໃດແຫຼະ ເຂົາ ອ່ະ ໄປພີ່ນ້ອງ ຄ່ອຍເຮັດຄ່ອຍນັ້ນເດີ ເຈົ້າກໍໄດ້ ໂຕ ໄປພີ່ນ້ອງ ຖ້າສັກຄູ່ ຖ້າສັກຄູ່ ເພິ່ນມາແລ້ວ ເພິ່ນເອົາຕະລັບເມັດມາແລ້ວ ອໍ ໃສ່ ບ່າວນົງກໍລືມຖືມາ ຕະລັບເມັດນັ້ນ ໃສ່ໄມ້ບໍ່? ເອົາແມ່ ເອົາ 10 ເມັດ 10 ເມັດບໍ່? ອັນນີ້ມາແລ້ວ ໃສ່ໄມ້ບໍ່ ໃສ່ຫົກເມັດ ເອົາເທື່ອລະຫ້າກໍໄດ້ ບໍ່ໄດ້ ສາມເມັດ ບໍ່ໄດ້ ໄດ້ແຕ່ສາມເມັດ ສຳລັກນີ້ແຫຼະ ສຳລັກນັ້ນແຫຼະ ນີ້ເດີ ພໍໄດ້ແລ້ວ ຜູ້ຈົດຜູ້ຂຽນຈື່ແດ່ເດີ ໂຕຜູ້ໃດຂຽນນະ ຜູ້ໃດຈົດນະ ຈື່ນຳກັນນີ້ແຫຼະ ຈື່ຊ່ອຍກັນ ໄດ້ ສີ່ມຸມສີ່ຄົນ 9 ເມັດ 9 ເມັດ ເປຍເລີຍ ສາມ ສີ່ 12 ສາມ ສີ່ 12 12 ເລກກົມໆເລີຍເນາະ 12 ໂລດ ຈະໄດ້ເພິ່ນກໍຝັງເສົາໃຫ້ແລ້ວນີ້ ໂຕ ໃສ່ຂຶ້ນເນາະ ປຶບ ໜຶ່ງ ສາມ ຫົກ ປາຍໆ ເລີຍຕົວນີ້ ເກົ້າ 2 ເມັດ 7 ເກົ້າ 2 ເມັດ 10 11 11 ກັບ 70 2 ເມັດ 70 2 ເມັດ 70 ກັບເກົ້າ ກັບເກົ້າ 10 11 11 70 11 11 ເມັດ 70 2 ເມັດ 11 ເມັດ 11 ເມັດ 70 ແມ່ນ ໂດຍ ຕົວນີ້ 11 ເມັດ 70 ຕົວນັ້ນ 12 ງາມ 11 ເມັດ 70 ໂດຍ ບໍ່ໄດ້ເອົາພີ້ບໍ່? ເອົາພີ້ບໍ່? ໂອ້ ນີ້ເດ້ນີ້ ຕົວນີ້ນະ ມຸດດິນຫັ້ນເລີຍເນາະ ປັກໝຸດ ວ່າໜ້າເຮົາກໍຈົນ ຫົກ ເກົ້າ ເກົ້າແລ້ວນະ ເກົ້າແລ້ວ ເກົ້າແລ້ວ ໃຫ້ມັນຊື້ກັບເສົາກ່ອນ ເກົ້າແລ້ວເທົ່າໃດ? ເກົ້າແລ້ວບໍ່? ເກົ້າແລ້ວ ຕົວນີ້ເດ້ 10 11 12 12 ແລ້ວເດ້ນີ້ 12 ແລ້ວນີ້ ແມ່ນ 12 ແລ້ວ ແມ່ນ ສາມ ສີ່ແລ້ວ ສາມ ສີ່ ໜຶ່ງ ສອງ ສາມ ສີ່ ສາມ ສີ່ 12 12 12 ກັບເທົ່າໃດ? 12 ຢ້ານ 13 ຢູ່ນີ້ ແມ່ນ ທາງພຸ້ນຈື່ເດີ ທາງພຸ້ນ 11 70 11 11 70 ຕົວນີ້ເທົ່າໃດ? 12 ກັບ ພໍດີເມັດໜຶ່ງ ແລະ 13 13 ພໍດີ 13 ເອົາ 13 ໂລດ ໂອເຄ ເອົາ 13 ໃຫ້ງາມເລີຍ ແລະສຸດທ້າຍບັດນີ້ ທາງນີ້ບໍ່ ສະເໝີບໍ່ ຫຼືບໍ່ສະເໝີເນາະ? ຕົວນີ້ບໍ່ສະເໝີເດ້ ບໍ່ສະເໝີ ມື້ນັ້ນເຮົາແທກກັບອ້າຍຫຼ້າຢູ່ ແທກກັບເພິ່ນຢູ່ ໃຫ້ມັນຊື້ເສົານີ້ເດີ. ມີປະຫຼັດ 13 ອັນ ທາງພຸ້ນ 11.70 ທາງນີ້ 13 ທາງນີ້ກໍ 13 ຢ້ານ ສາມແລ້ວ 12 ເນາະ. ເອົາ 12 ກັບ 12 ແຕ່ວ່າເພິ່ນໝາຍໄວ້ໝ່ອງນີ້ເລີຍເນາະ. ເອົາ ໂອເຄລະ ເພິ່ນແຖມໃຫ້ໜ້ອຍໜຶ່ງ. ເອົາ ບາດນີ້ເພິ່ນກະຊິເຮັດຈັ່ງໃດຈັ່ງວ່າກັນ. ຕາຍໄດ້ເນຍ ບໍ່ໄດ້ອາຍຸງ່າຍ. ໂອ້ ໃສ່ຫຼາຍແທ້ 38 40 ຫຼັກນີ້ບໍ່? ເອີ 31 31 ປີບໍ່? 31 ກໍລື່ນເຮົາກໍປີດຽວຊັ້ນ. ປະມານນັ້ນແຫຼະ. ໂດຍ. ປະມານນີ້. ອັນນີ້ຕໍ່ເດືອນໜ້ານີ້ກິນດອງ. ໂອ້ ກິນດອງຫົວໜ້າເຈົ້າເມືອງ. ໄດ້ເລີຍເນາະບັດນີ້. ໂອ້ ມີແນວແຕ່ງເພິ່ນແລ້ວ. ແມ່ບັກຕາ ແມ່ບັກຕາ. ໂຢ ນີ້ຍັງ ເມຍຍັງລໍໄປທຳງານ. ໂອ້ ຕອນນີ້ເພິ່ນກຳລັງຈົດລາຍລັກອັກສອນລົງໃນແຜ່ນເຈ້ຍ. ນີ້ເພິ່ງໂກນ ເພິ່ງໂກນເດີ ນີ້ເດີ. ຢ່າອັດດອກ. ໃບໂອນກຳມະສິດວ່າຂາຍດິນມັນກໍຜິດໄປແຫຼະ. ໃຫ້ລ້ານບໍ່ ໂອນກຳມະສິດນະ ໂນຂຽນດອກນະ ຂາຍ ຂາຍອັນເຈົ້າໄປຂາຍ ໃຫ້ໄປນຳໝູ່. ໃຫ້ກໍໃຫ້ໄປ ໃຫ້ໄປ ໃຫ້ມາດູ ນີ້ໃຫ້ໄປແບ່ງປັນລູກ ເຂົາຂາຍ ຕາມຕະຫຼາດຂາຍຢູ່ກະຊວງ ທີ່ໃຕ້ນີ້ 10 ເທົ່າໃດເກາະ 10 ທາງນີ້ບໍ່? 17 10 11.70 ເອີ 11.70 11.70 ອີກໜ້ອຍໜຶ່ງເນາະ. ແມ່ນ 30 ກໍຮອດ 12 ມົນທົນເລີຍ. 12 ແມັດ ຕິດກັບລຳພົນເລີຍລູກ. ເອີ ຕິດກັບລຳພົນ. ຕອນນີ້ເພິ່ນກຳລັງຖ້າບັນຍາກາດຢູ່ ຖ້າເພິ່ນຂຽນລາຍລັກອັກສອນຄັກແນ່ແທ້ພີ່ນ້ອງ. ຈັກໜ້ອຍສັກຄູ່ ບ່າວນົງກໍໄດ້ຢຸດວິດີໂອໄວ້ ຢ່າມັນຍາວເນາະ ຢ່າວິດີໂອຍົງຫຼວງຫຼາຍ. ດຽວຕອນນີ້ກໍເລີຍຖ້າເພິ່ນອີກ ເພິ່ນກຳລັງຊິຂຽນອີກແຜ່ນໜຶ່ງນະ ໄປພີ່ນ້ອງ ຂຽນອີກແຜ່ນໜຶ່ງກໍຖືວ່າຊິຈົບພິທີ ຊິຈົບພິທີແລ້ວ. ນີ້ກະນ້ອງນົກເພິ່ນກໍກຳລັງ ແຕ່ວ່າຕິດແຕ່ວ່ານີ້ແຫຼະພີ່ນ້ອງ ສ້ວມເພິ່ນນີ້ແຫຼະ ເພິ່ນກໍຍັງວ່າຊິຖອນອອກ ຖອນອອກນີ້ໜັກເຕີບເດ້ນີ້ເດ້ ເອີ ຈຳເປັນເລີຍເນາະ ເອີ ຈຳເປັນແຫຼະ ເພິ່ນວ່າບໍ່ໃຫ້ກໍ ເພິ່ນຍັງເສຍດາຍ. ເຈົ້າຂອງດິນຖອນເອົາເອງບໍ່ໄດ້ບໍ່? ເອີ ຄັນບໍ່ຖອນກໍໃຫ້ເພິ່ນເລີຍແຫຼະ. ຮະ? ເອີ ໃຫ້ສີ່ສອງ ສີ່ຫໍລ້ານ. 4 ລ້ານໄປຊື້ວ່າ ສະພາຍມາແລ້ວ. ກໍເພິ່ນວ່າທໍ່ບໍ່ເລິກປານໃດ ເພິ່ນວ່າທໍ່ໜ້າຈະສອງທໍ່ປະມານແມັດໜຶ່ງ ແຕ່ວ່າທໍ່ໜຶ່ງກໍບໍ່ໄດ້ເລິກປານໃດ ທໍ່ສຸດທ້າຍບໍ່ໄດ້ເລິກ ເພິ່ນໜ້າຈະຖອນຮື້ຂຶ້ນໄດ້ ເພາະວ່າເພິ່ນຊິປຸກເຮືອນໝ່ອງນີ້ ເພາະວ່າຊິປິ່ນຫົວມາທາງນີ້ ເພິ່ນວ່າ ປິ່ນໜ້າມາທາງຫຼັງນີ້ແຫຼະ ໜ້າບ້ານປິ່ນມາທາງຫຼັງ ຕົ້ນໄມ້ນີ້ເພິ່ນກໍຊິຫານລົງ ຫານ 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 ບໍ່ໃຫ້ມັນສູງ ເພາະວ່າຢ້ານລົມຟ້າອາກາດ ຍາມຝົນຕົກ ພາຍຸມາກໍຢ້ານຄືກັນ ກໍຖືວ່າກໍພໍໄດ້ຊອກຫຼີກປານໃດຢູ່ ແຕ່ວ່າກໍງາມຢູ່ດອກ ຄອຍບົວລະບັດຮັກສາໄປ ຍາມຝົນກໍຊິນ້ຳໄຫຼລົງມາພີ້ເບິດເດເນາະ ປາດໂທ້ ຂຸດຮ່ອງ ຂຸດຮ່ອງອ້ອມເຮືອນໄວ້ ບໍ່ຍາກດອກເນາະ ເອົາດິນມາຖົມໃຫ້ມັນສູງ ຄືເຮືອນຫຼັງພຸ້ນເພິ່ນຖົມຂຶ້ນສູງເຕີບເດີ ຄັກໆໆ ຕົວເພິ່ນ ເພິ່ນຖົມຂຶ້ນ ຍາມຝົນກໍບໍ່ປຽກ ບໍ່ເປື້ອນປານໃດ ພີ່ນ້ອງ ຖ້າເບິ່ງບັນຍາກາດຕອນຕໍ່ໄປ ຕອນຊຳລະເງິນໃຫ້ເພິ່ນ ຄິດວ່າຊິມາແຕ່ເຊົ້າ ກໍມາແຕ່ເຊົ້າ ກໍລືມຊື້ໃບມອບກຳມະສິດດິນໃຫ້ເພິ່ນ ກໍເລີຍແລ່ນກັບໄປຄືນໄປເພິ່ນເນາະ ແລ່ນກັບໄປຊື້ ໃຄແຕ່ວ່າມັນກໍບໍ່ໄດ້ໄກປານໃດ. ເພິ່ນວ່າບາງຢ່າງໃນເອກະສານນີ້ເພິ່ນກໍບໍ່ໄດ້ພິມໃສ່ ເພິ່ນກໍເລີຍຂຽນໄວ້ທາງຫຼັງນຳ ຂຽນທາງຫຼັງ ທິດເໜືອ ທິດໃຕ້ ທິດຕາເວັນຕົກ ເນື້ອທີ່ເທົ່າໃດເທົ່າໃດ ກວມທັງເບິດ ບໍ່ໄດ້ໄລ່ບໍ່ ກວມທັງເບິດ ເນື້ອທີ່ ເຮັດຈັ່ງໃດຈັ່ງໃດເນາະ ບວກໃສ່ກັນໂລດເນາະ ບໍ່ຍາກດອກໂຕນັ້ນ ພີ່ນ້ອງ ແປັບດຽວ ອາກາດໃຄແຕ່ວ່າຍັງມີລົມຮ້ອນໜ້ອຍໜຶ່ງ ຍັງມີລົມຢູ່. ເຮົາໄປນັ່ງຂຽນຢູ່ຕຽງ ຄືຊິໄດ້ຢູ່ຕິເນາະ ຊິເປັນຫຍັງ ສະບາຍ ຢ້ານພໍ່ບ້ານເພິ່ນກົ້ມໜ້າກົ້ມຫຼັງ ຄໍເພິ່ນຊິຄົດເດ້ ເມື່ອຍເດ້ ບໍ່ໄດ້ຂຽນໃສ່ໝ່ອງພຽງນີ້ ມັນບໍ່ຄືຂຽນໃສ່ພຽງໆ ໃຄແຕ່ຕົວໜັງສືເພິ່ນກໍຂຽນງາມຢູ່ເດ້ ໂອ້ ບໍ່ງາມ ເຮົາ ໄປຕຽງພຸ້ນ ໄປ ເພິ່ນເຈັບຄໍແລ້ວນັ້ນ ເຈັບຄໍເລີຍ ງຽງໄຕງຽງໜຶ່ງ ໂອ້ຍ ໄປ ແຕ່ວ່າຈອບ ຂ້ອຍກໍນັ່ງຈົນຕະຄິວຊິກິນຂາແລ້ວເດ້ ອ່ະ ໄປ ພີ່ນ້ອງ ໂຕ ເບະໂລດ ບໍ່ເປັນຫຍັງດອກ ເບະເກົາ ເກົາກໍຕາທ້າຍດອກ ເຈົ້າໄປໃນ ໄປພີ່ນ້ອງ ໃຄແຕ່ວ່າເຮືອນເພິ່ນກໍຍັງມີຮົ່ມໃຫ້ເຊົ່າ ໃຫ້ເຊົ່າຮ້ອນ ເອີຍເນາະ ຈັ່ງວ່າໂຊກດີ ເອີຍ ມາແຕ່ດົນກໍແລ້ວເດ້ເນາະ ໂອ້ຍ ເຮົາກໍໄດ້ ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ພໍ່ບ້ານເພິ່ນກໍໄດ້ຂຽນລາຍລັກອັກສອນໃນການຊື້ດິນດອນຕອນຫຍ້າ ກໍເພິ່ນຊິໄດ້ແປະໂປ້ປະທັບຕາ ກໍຖືວ່າເສັດສິ້ນ ຈ່າຍເງິນໃຫ້ເຈົ້າຂອງດິນ ຖືວ່າຮຽບຮ້ອຍໄປພີ່ນ້ອງ ນະ ກະມີຢູ່ສອງໃບພີ່ນ້ອງ ອີກໃບໜຶ່ງບ່າວນົງຊິຖືໄວ້ ແລ້ວກໍຊິໄປຖ່າຍເອກະສານໄວ້ ກໍໃຫ້ນ້ອງນົກເພິ່ນ ໃຫ້ນ້ອງນົກເພິ່ນຖືໄວ້ນຳ. ສາທຸ ໄປຫາຍ່າໄປ ຜູ້ຊື້ກັບຜູ້ຂາຍແປະບໍ່? ຜູ້ຂາຍແປະ ຜູ້ຊື້ກໍແປະ. ຂຽນຊື່ໄວ້ແລ້ວຄັບ ລຽບຮ້ອຍ ບໍ່ມີບັນຫາ. ໄປໜ້າບ້ານຢູ່. ເອົາ ເບົາໆເດີ. ເອີ ອໍ ລຽບຮ້ອຍ. ທາງເກົ່າ ໂອເຄ. ເອີ ນ້ອງນົກບາດນີ້. ນີ້ບໍ່ໄກຊື່ໄກຕັກເດີ. ຂຽນບໍ່ຖືກ ຕົວນີ້ເດ້. ແຕ່ດີຂ້ອຍຊື້ຫຼາຍໃບເນາະ. ຄັນຂ້ອຍຊື້ສອງໃບນັ້ນ ໂອ້ໂຫຍ. ອັນນີ້ກັນໄວ້ ກັນໄວ້ ກັນໄວ້ກໍແກ້. ໂອເຄ ໂອເຄ ເອີ ອ່ານໃຫ້ຟັງແດ່. ໃຜຊິອ່ານໃຫ້ຟັງ? ຜູ້ຂຽນອ່ານເນາະ. ແມ່ນ. ເອີ ມາ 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 ເຈົ້ານັ່ງຢູ່ນີ້ ຂ້ອຍຊິມາທາງນີ້. ເຈົ້ານັ່ງຕຽງ ເພິ່ນນະນັ່ງຕຽງ. ເອີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ໂດຍ ເມືອງຈຳພອນ ບ້ານກະລັງໃຕ້ ໃບມອບກຳມະສິດທີ່ດິນ ໂດຍຜ່ານອຳນາດການປົກຄອງທ້ອງຖິ່ນ. ຂ້າພະເຈົ້າ ທ້າວໂກມ ອາຍຸ 37 ປີ ສັນຊາດລາວ ອາຊີບເຮັດນາ ໜ່ວຍ 2 ບ້ານຢູ່ປັດຈຸບັນກະລັງໃຕ້ ເມືອງຈຳພອນ ແຂວງສະຫວັນນະເຂດ. ໂດຍ ມີຈຸດປະສົງເຫັນດີຕົກລົງຂາຍດິນ ຫຼືວ່າໂອນກຳມະສິດໃຫ້ມີຜູ້ຊື້ ມີເນື້ອທີ່ທັງໝົດ 1 ຕອນ ທິດຕາເວັນອອກຍາວ 12 ແມັດ ທິດຕາເວັນຕົກຍາວ 13 ແມັດ. ໂດຍ ທິດເໜືອ 12 ແມັດ ທິດໃຕ້ 12 ແມັດ ມູນຄ່າເປັນເງິນ 20,000 ບາດ ເປັນເງິນກີບ 25,000 ເດ້. ເອີ 25,000 ແມ່ນ 25,000 ບາດ. ເປັນເງິນກີບນີ້ 16,847,000 ກີບ. ໂດຍ ຂາຍໃຫ້ນາງນົກ ອາຍຸ 35 ປີ ອາຊີບເຮັດນາ. ໂດຍ ບ້ານຢູ່ປັດຈຸບັນກະລັງໃຕ້ ເມືອງຈຳພອນ ແຂວງສະຫວັນນະເຂດ ເຊິ່ງທ່ານມີຈຸດປະສົງຊື້ເພື່ອປຸກເຮືອນທີ່ຢູ່ອາໄສ ໃນວັນທີ 7 ເດືອນ 3 2026 ນີ້ ທ່ານທະນົງໄດ້ຈ່າຍເງິນໃຫ້ 16,847,000 ກີບ. ໂດຍ ໂຕນີ້ນີ້ບໍ່ອ່ານກໍໄດ້ລະວ່າ ສ່ວນໂຕນີ້ນີ້ແບບວ່າເຮົາບໍ່ໄດ້ຄ້າງເຂົາ. ອໍ ບໍ່ໄດ້ຄ້າງ ບໍ່ນັ້ນເນາະ. ເອີ ເຮົາຊຳລະລຽບຮ້ອຍ. ແມ່ນ ເອີ ບໍ່ອ່ານກໍໄດ້. ແມ່ນ. ຖືວ່າ ຄືວ່າມີແຕ່ໂຕນີ້ນີ້ ສັນຍາ ແລະ ສະບັບນີ້ໄດ້ອ່ານສູ່ກັນທັງສອງຝ່າຍແລ້ວ ຈຶ່ງໄດ້ຕົກລົງ ໄດ້ເຊັນ ມີພະຍານສາມຄົນເຊັນຢັ້ງຢືນຖືກຕ້ອງ ແລະ ສັນຍາສະບັບນີ້ມີຜົນສັກສິດ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ ທີ່ກະລັງໃຕ້ ທີ 7 ເດືອນ 3 2026. ໂດຍ ແລະ ຊື່ຜູ້ຫຼັກຖານນີ້ກໍຊິອ່ານເວີຍ. ພະຍານນະເນາະ. ພະຍານ ອ່ານບໍ່? ເອີ ອ່ານກໍໄດ້. ເອົາ ອ່ານໃຫ້ເພິ່ນຟັງ. ໜຶ່ງ ທ່ານສີທາ ໂດຍ ທ່ານທະນົງ ທ່ານວົງ. ໂດຍ ສາມພະຍານເນາະ. ສາມພະຍານ. ໂດຍ ເອົາ ຜູ້ຊື້ນີ້ກໍນາງນົກ ຜູ້ຂາຍກໍທ້າວໂກມ. ໂດຍ ເບິດແລ້ວ. ໂອເຄ ເອົາ ເບິດແລ້ວ ໃຫ້ເພິ່ນນະ. ເອົາ ເຈົ້າຂອງດິນເດ້ຊັ້ນ ມາຮັບເງິນເດ້ບາດນີ້ເນາະ. ຮັບເອົາເງິນ ມາຮັບເອົາເງິນ. ເອີ ມາພີ້ເດີ ຜູ້ໃດກໍໄດ້ ຕົວແທນ. ອັນນີ້ຫັ້ນຜູ້ໃດໄດ້ຖື ນອກຈາກຄົນລະສະບັບ. ທາງນັ້ນໃບໜຶ່ງ ທາງນີ້ໃບໜຶ່ງ. ໂອ້ ຫຼືວ່າເຈົ້າຊິໄປອັດຊະກ່ອນກໍໄດ້. ເອີ ຂ້ອຍ ໄປນຳກໍໄດ້. ໄປທາງນັ້ນແລ້ວມອບໃຫ້ເຂົາໂຕໃບໜຶ່ງ ແລ້ວເຈົ້າໄປອັດເລີຍໃບໜຶ່ງ. ບໍ່ໄດ້ ເຈົ້າເຄີຍເຮັດຜ່ານມາກໍເຮັດແບບນັ້ນແຫຼະເນາະ. ເນາະ ອັນນີ້ໃຫ້ອ້າຍນັ້ນ ອັນນີ້ໃຫ້ອ້າຍນີ້ ດຽວຂ້ອຍໄປອັດໃຫ້ເດີ. ເອີ ເອີ ແຕ່ວ່າເຈົ້າກໍຖືໄວ້ເອງ ບັດເຈົ້າອັດນະ ບັດ ເອົາ ເອົາ ອັນນີ້ໃຫ້ເຈົ້າເດີ. ເອົາມ້ຽນດີໆໄດ໋ ຢ່າໄປກິນນະ. ອັນນັ່ງທາງນີ້. ນັ່ງເບິ່ງນີ້ດີກວ່າ. ນັ່ງ ນັ່ງ ເອີ. ເອີ ເຈົ້າກໍເຮົາພຸ້ນລະ. ບໍ່ໄດ້ ຢາກປຸ້ຍບໍ່ໄດ້. ປງຄົມກັນຂ້ອຍກະ ແປງ ແປງ ແປງຈາກ ແປງ ພີ່ນ້ອງ ມື້ນີ້ກໍຊິໄດ້ມາຈ່າຍເງິນໃຫ້ອ້າຍເພິ່ນເນາະ ເຊິ່ງກໍເປັນເງິນທີ່ແມ່ເພິ່ນຝາກມາໃຫ້ຊື້ດິນໃຫ້ນ້ອງນົກນັ້ນແຫຼະ ແມ່ນ ເພື່ອປຸກສ້າງປຸກສາເນາະ ແມ່ນ ເພື່ອໄດ້ສ້າງໄດ້ສາ ນີ້ກໍເປັນຈຳນວນເງິນ 25,000 25,000 ແລ້ວກໍເປັນເງິນກີບນະ ຕີເປັນເງິນກີບກໍ 16 ລ້ານ 16 ລ້ານ 8 ແສນ 47 47 ພັນ ອັນນີ້ 10 ລ້ານ ເອົາຈົກແວ່ນເຫີດ 10 ລ້ານ ເອົາຈົກກ່ອນເຫີດ ມັນບໍ່ເຄີຍສູ່ອອກຢູ່ແຕ່ເນາະ ນັບເບິ່ງກ່ອນໄດ໋ ນັບເບິ່ງກ່ອນ ໃຫ້ນັບກ່ອນ ນັບໂລດ ນັບໂລດ ບໍ່ເປັນນັບ ໃຫ້ເພິ່ນຖືກ່ອນ ນັບກ່ອນເພິ່ນນະ ຈະໄດ້ບໍ່ພົບບໍ່ພໍ ແມ່ນ 16 ລ້ານ 8 ແສນ 47 ໂອ້ 7 ພັນ ເຫັນບໍ່ ລົງ 16 ຍັງ 8 ແສນ 16 ເຫຼືອ 8 ແສນ ບໍ່ຮອດລ້ານ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ຍ ເຫັນບໍ່ ນີ້ໂຕ 8 ແສນ ຂ້ອຍກໍວ່າຢູ່ ມັນຄືອັນຫຼາຍແທ້ ຄືວ່າເຫຼືອຫຼາຍແທ້ ຕະຫຼົກ ໂອ້ຍ ໂອ້ຍ ຈະແມ່ນຕະຫຼົກ ໂອ້ຍ ຂອບໃຈເດີ ບັດນີ້ເດີ 46 ຂອບເລີຍເດີ ອັນນັ້ນ 8 ແສນ ຄົບບໍ່ບັດນີ້ ນັບເບິ່ງເດີ ອັນນັ້ນ 16 ອັນນັ້ນ 8 ແສນກັບ 47 ພັນ ປາອາຍາກໍ 47 ເດີ ນະ ເຈົ້າ ກໍກ່ອນປານນີ້ໃຫຍ່ນະ ອາການເຈົ້າ ໃຜຊິຖືກໍຖື ແລ້ວແຕ່ ບັດນີ້ຄ່າທຳນອກທຳນຽມເດ້ ວ່າກັນໂລດໄດ໋ 50 ໄດ້ເຈົ້າໄດ້ ທາງນີ້ແຫຼະ ຕາມທີ່ເຄີຍເຮົາເຮັດກັນນັ້ນແຫຼະ ໄດ້ ໄດ້ທາງບ້ານ ລ້ານແປດ ຈັ່ງວ່າ ພໍດີ 16 ລ້ານກັບ 8 ແສນ 1,000 ບາດ 6 ແສນ 6 ແສນເທົ່າໃດ 10 ລ້ານ ເລດຊ່ຳຈະເວົ້າແລ້ວ 6 ແສນ ຄັນ 6 ແສນ 70 ເອົາໄວ້ ເອົາໄວ້ ໄວ້ ເອົາໄວ້ເງິນໄດ້ນີ້ເດ້ ເອົາເລີຍ ເພື່ອໃຫ້ເຈົ້ານ້ອງສະກັດໄວ້ນະ ເຈົ້າເຮັດບໍ່ ເຈົ້າຜູ້ຫຼັກ ມານັ່ງນຳກັນ ເຈົ້າຜູ້ຫຼັກຜູ້ໃຫຍ່ເນາະ ເອົາໄວ້ລູກຫຼານ ເອົາໄວ້ ຂອງລູກຫຼານເນາະ ຖືວ່າໃຫ້ເພິ່ນ ເພິ່ນກໍເພື່ອຄວາມປອດໄພ ເພິ່ນກໍຖືວ່າເຮືອນກໍບໍ່ປອດໄພເນາະ ແມ່ນ ອັນນີ້ຄ່າທຳນຽມເດີພີ່ນ້ອງ ຄ່າທຳນຽມ ທາງພໍ່ທາງນີ້ແຫຼະ ເຖົ້າແກ່ໃນໂຮມເພິ່ນມາເປັນສັກຂີພະຍານ ເຮົາກໍຕ້ອງຈ່າຍຕາມທຳນຽມ ທຸກໝ່ອງທຸກບ່ອນນະເນາະ ໜຶ່ງ ສອງ ສາມ ເຈົ້າໄດ້ແລ້ວ ຢ່າຟ້າວ ເຈົ້າໄດ້ແລ້ວ ສາມ ສີ່ ເຈົ້າບໍ່ໄດ້ ຫ້າ ຫົກ 6 ແສນ 50 50 ກັບ 50 ກັບ ໃສ່ອີກ 20 ພັນ ເພື່ອໃຫ້ຮອດ 670 ພັນເນາະ ເພາະວ່າເລດຕອນນີ້ເງິນບາດລົງໃຫ້ເພິ່ນເອົາ ສາມ ສີ່ ຫ້າ ຫົກ ໂອເຄ ຈັ່ງນັ້ນຢ່າມັນຜິດພາດຄືເມື່ອກີ້ ເຫັນບໍ່? ແມ່ນໆ ຕົວ 8 ແສນນີ້ ເບິ່ງວ່າຢູ່ ຜິດພາດ ຖະຫຼົກພ້ອມ ນະ ເດີ ບັດນີ້ກໍຊິເອົານີ້ມາໃຫ້ພໍ່ເພິ່ນ ໂອ້ຍ ໃຫ້ກຳລັງໃຈເພິ່ນນີ້ແຫຼ້ວ ເພິ່ນມາເປັນວຽກໃຫ້ຈົນເບິດມື້ ແມ່ນ ຕັ້ງແຕ່ເຊົ້າຈົນຮອດທ່ຽງເລີຍ ຍັງວ່າ ໂອ້ ເຮົາກໍວ່າມາໄວທີ່ສຸດເລີຍ ພີ່ນ້ອງ ເອົາ ຂໍຢາຍອັນນີ້ໃຫ້ເລີຍເດີ ເປັນຫຍັງ ຂອບໃຈ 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 ດີມີແຮງ ລ່ຳລວຍ ສາທຸ ອາຍຸໝັ້ນຂວັນຍືນ ເອົາ ພໍ່ ມາທາງນີ້ເດີ ໂອ້ ນາ ທາງຫຼັງ ທາງຫຼັງ ຕາຍ ຂ້ອຍຍື່ນໃຫ້ແລ້ວຂ້ອຍດຶງຄືນໃຫ້ ຂອບໃຈ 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 ຂອບໃຈເດີ ຍື່ນໃຫ້ແລ້ວກໍຍັງຮັບເລີຍ ຮັບໂຕ ເອົາ ອ້າຍລະ ເມຍບໍ່ກິນເດີ ເມຍບໍ່ຕ້ອງກິນເດີ ເມຍເດີ ເມຍບໍ່ຕ້ອງກິນ ເອົາແຫຼະ ພໍດີເລີຍນີ້ສອງຄົນ ພໍດີເລີຍ ທີມງານ ໂອເຄ ງານເລີຍ ອ້າວ ບ່າວບາງ ໂດຍ ຂອບໃຈເດີ. ໂອ້ ຄັນຊື້ແບບນີ້ ຊື້ເລກຄືບໍ່ແມ່ນແບບນີ້ເນາະ. ບໍ່ມີດອກລຸ້ນນີ້. ອ່ະ ພໍ່ແມ່ພີ່ນ້ອງ ກະຊິຈົບພຽງເທົ່ານີ້ກັນເດີ. ບັດນີ້ກະຖືວ່າເສັດສິ້ນພາລະກິດ ຊື້ດິນດອນຕອນຫຍ້າໃຫ້ນ້ອງນົກເພິ່ນ ກະມາເປັນສະພານບຸນໃຫ້ແມ່ເພິ່ນເນາະ. ແມ່ເພິ່ນຢູ່ທີ່ ແມ່ຄຳແສນເນາະ ຢູ່ທີ່ປະເທດອອສເຕຣເລຍ. ເພິ່ນກະເປັນຫ່ວງເປັນໃຍ ເພິ່ນເຫັນການເປັນຢູ່ຂອງນ້ອງເພິ່ນ ເພິ່ນກະຖືວ່ານັບຖືເປັນລູກບຸນທຳອີກຜູ້ໜຶ່ງ ໃຫ້ພີ່ນ້ອງ ເພາະວ່າເວົ້າງ່າຍໆຊະ ບຸນເພິ່ນຄືຊິມາຈອດກັນ ບຸນເພິ່ນມາຮອດຈອດກັນ ເຮັດໃຫ້ເພິ່ນຢາກຊ່ອຍ. ເພິ່ນເບິ່ງວິດີໂອຂອງບ່າວນົງນັ້ນແຫຼະ ເພິ່ນກະເລີຍດີຕົນສົງສານ ເພິ່ນກະວ່າແນມມາຫຼາຍ ຫຼາຍເຄສ ຫຼາຍວິດີໂອ ຫຼາຍຄົນເລີຍນະ. ເວົ້າງ່າຍໆ ເພິ່ນກະແນມເບິ່ງຫຼາຍຄົນທີ່ໄປຖ່າຍໝ່ອງອື່ນ ແຕ່ວ່າເພິ່ນມາເຫັນໝ່ອງນີ້ ທີ່ເພິ່ນເຫັນແລ້ວສະດຸດອົກສະດຸດໃຈ ເພິ່ນກະເລີຍຢາກຊ່ອຍໃຫ້ພີ່ນ້ອງ. ເອົາ ອັນນີ້ກະຂອບມຸກຂອບໃຈ ແລ້ວກະພໍ່ແມ່ພີ່ນ້ອງທີ່ຮັບຊົມ ມື້ນີ້ກະຖືວ່າເປັນກຽດທີ່ພໍ່ແມ່ພີ່ນ້ອງລຸງປ້າ ແລ້ວກະເຖົ້າແກ່ໃນໂຮມເພິ່ນກະມາແບບຄົບໜ້າຄົບຕາເລີຍ ພໍ່ແມ່ພີ່ນ້ອງ. ມື້ນີ້ກະຊິຈົບພຽງເທົ່ານີ້ກ່ອນ. ຂອບພະຄຸນຫຼາຍໆເດີ ຂອບມຸກຂອບໃຈພໍ່ແມ່ພີ່ນ້ອງລຸງປ້າ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຂອບໃຈຫຼາຍໆ. ໂອເຄ ຈົບ.